ຄົວຫຍັງນີ້? ແນວໃດຊິພາບ່າວຄອນໄປໃສນີ້ລະ? ບໍ່ລະ ພາໄປຫາຜູ້ສາວເດີພີ່ນ້ອງເດີ. ພາໄປຫາຜູ້ສາວບໍ່? ສາວຢູ່ບ້ານນີ້ເນາະ ແຕ່ຍັງບໍ່ຈັກເຮືອນຜູ້ສາວເດ້ ຊິເອົາຮູບບ້ານເຂົາເຈົ້າຄົນໃນບ້ານ. ບ້ານນີ້ບໍ່? ບ້ານນີ້ແຫຼະ. ບ້ານຫຍັງ? ບ້ານພູຍືງ. ໂອ້ ກາຍແລ້ວເນາະພີ່ນ້ອງ ກາຍແລ້ວເຮືອນຜູ້ສາວ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກໆຄົນເລີຍເນາະ. ມື້ນີ້ກໍຢູ່ກັບບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນກໍແຕ່ງຕົວແປກໆພີ່ນ້ອງ. ນີ້ ມື້ນີ້ບ່າວຄອນໄດ້ມີວຽກເນາະ. ບ່າວລາໂທບ່າວຄອນ ບອກໃຫ້ບ່າວຄອນໄປສົ່ງບ່າວລາລົງເຊໂປນພີ່ນ້ອງ. ແຕ່ວ່າບໍ່ຮູ້ບ່າວລາຊິໄປວຽກຫຍັງເນາະ ບ່າວລາບໍ່ບອກເນາະ ແຕ່ບ່າວລາບອກແຕ່ວ່າໄປສົ່ງແດ່ ບ່າວລາມີວຽກຢູ່ເຊໂປນພີ່ນ້ອງ. ແລະຕອນນີ້ບ່າວຄອນກະກຳລັງຊິໄປສົ່ງບ່າວລາເນາະ ບໍ່ຮູ້ວ່າລາວຊິພາໄປເຮັດຫຍັງພີ່ນ້ອງ. ໄປຮັບຊົມນຳກັນພີ່ນ້ອງເອີຍ. ບ່າວຄອນຊິຖ່າຍຄລິບໃຫ້ພໍ່ແມ່ພີ່ນ້ອງຮັບຊົມເລີຍເນາະ ຕາມແຄມທາງ ຕາມຖະໜົນພີ່ນ້ອງເອີຍ. ບ່າວຄອນກໍຍັງບໍ່ຮູ້ເນາະວ່າບ່າວລາຊິພາໄປໃສພີ່ນ້ອງ. ບ່າວຄອນກໍເລີຍແຕ່ງຕົວແປກໆພີ່ນ້ອງ ປົກກະຕິບໍ່ເຄີຍແຕ່ງຕົວເດີພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ຕອນນີ້ກໍໄດ້ເດີນທາງມາຮອດເມືອງເຊໂປນແລ້ວພີ່ນ້ອງ. ຕອນນີ້ກໍຢູ່ຂົວ ຂົວທີ່ວ່າເຂົາສ້າງໃໝ່ເນາະ ບໍ່ຮູ້ຊື່ ຂົວຫຍັງນີ້? ແນວໃດຊິພາບ່າວຄອນໄປໃສນີ້ລະ? ບໍ່ລະ ພາໄປຫາຜູ້ສາວເດີພີ່ນ້ອງເດີ. ພາໄປຫາຜູ້ສາວບໍ່? ສາວຢູ່ບ້ານນີ້ເນາະ ແຕ່ຍັງບໍ່ຈັກເຮືອນຜູ້ສາວເດ້ ຊິເອົາຮູບບ້ານເຂົາເຈົ້າຄົນໃນບ້ານ. ບ້ານນີ້ບໍ່? ບ້ານນີ້ແຫຼະ. ບ້ານຫຍັງ? ບ້ານພູຍືງ. ບ້ານພູຍືງແມ່ນບໍ່? ບ້ານໃນນີ້ບໍ່? ບໍ່ແມ່ນ ນີ້ພຸ້ນ ຕິດທາງໜ້າພຸ້ນບໍ່? ເອີ ທາງໜ້າພຸ້ນ ພູຍືງ. ໄປພູຍືງມື້ນີ້ບໍ່? ໄປ ຊິໄປບ້ານພູຍືງໃນນີ້. ໂອ້ ໄປຫາຜູ້ສາວ. ຈັດຕາມຄຳຂໍຂອງ FC ເນາະ ເພິ່ນບອກວ່າ ໂອ້ ໄປຫາຜູ້ສາວແດ່ວ່າ ຢາກໄປເບິ່ງຕົວຈິງເຮືອນຜູ້ສາວ ແລ້ວກໍໄປຖາມໃຫ້ແດ່ ຜູ້ສາວນະມີແຟນແລ້ວບໍ່ ຫຍັງປະມານນີ້ນະ. ໂອ້ ໄປ ດຽວໄປຖາມໃຫ້. ໂອ້ ບໍ່ບອກ ບໍ່ບອກບ່າວຄອນ ບ່າວລານີ້ ໂອ້ ຫຼອກກັນແຫຼະ ຊິໄປຫາຜູ້ສາວພີ່ນ້ອງ. ຕອນນີ້ກໍຢູ່ຂົວນ້ຳເຊນີ້ແຫຼະພີ່ນ້ອງເອີຍ ນີ້ ຈັກຂົວອີ່ຫຍັງເນາະ ຂົວເຊໂປນ. ໂອເຄ ໄປນຳກັນ ແດດພີ່ນ້ອງ. ໄປ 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 ໄປ. ຮູ້ຈັກແລ້ວບໍ່ ຜູ້ສາວຢູ່ບ່ອນໃດ? ຢູ່ທາງພຸ້ນແຫຼະຊັ້ນ. ທາງພຸ້ນແລ້ວບໍ່? ຊິໄປຖາມເຂົາເຈົ້າເນາະ ມີຮູບຢູ່ ມີຮູບ ມີຮູບຢູ່ບໍ່? ເອີ ໄປຫາ ໄປຫາຖາມທົ່ວບ້ານເລີຍເນາະ ຖາມທົ່ວບ້ານ. ໂອ້ ພີ່ນ້ອງ ໄປພີ່ນ້ອງ ມາພີ່ນ້ອງ. ອັນທີ່ຈິງແລ້ວແມ່ນບ່າວລາພາບ່າວຄອນມາຫາຜູ້ສາວ ເພາະວ່າ FC ຂອງບ່າວລາໃຫ້ບ່າວລາມາຫາ ຫຼືວ່າແນວໃດພີ່ນ້ອງ ມາຂໍເບີ ຫຼືວ່າມາຂໍເຟສໃຫ້ເພິ່ນເນາະ ເພາະວ່າ FC ຂອງບ່າວລາພີ່ນ້ອງ ແລະ ບ່າວຄອນກະໄດ້ເດີນທາງກັບບ່າວລາເລີຍເນາະ. ແຕ່ກະບ້ານຜູ້ສາວຫາຮູ້ແລ້ວ ແຕ່ວ່າເຮືອນຊານຂອງຜູ້ສາວຍັງບໍ່ຮູ້ ຕາມທີ່ບ່າວລາບອກເນາະ ມີແຕ່ຮູບເນາະ FC ສົ່ງມາວ່າໄປຫາສາວຄົນນີ້ເດີ ແລ້ວກະບ່າວລາກັບບ່າວຄອນກະຊິເລາະຫາແຖວບ້ານນີ້ແຫຼະພີ່ນ້ອງເອີຍ ໃຫ້ຄົນແຖວບ້ານເບິ່ງຮູບ ແລ້ວກະຊິຖາມຫາເນາະ ວ່າຜູ້ສາວຢູ່ເຮືອນບ່ອນໃດພີ່ນ້ອງ. ໂອເຄພີ່ນ້ອງ ໄປນຳກັນພີ່ນ້ອງ ໄປຮັບຊົມນຳກັນ. ບ່າວລາຫຼອກມາພີ່ນ້ອງ ຄິດວ່າມາວຽກທຳມະດານີ້ແຫຼະ ສຸດທ້າຍມາຫາຜູ້ສາວພີ່ນ້ອງເອີຍ. ລຸຍເລີຍພີ່ນ້ອງ ແນວໃດກໍລຸຍເລີຍພີ່ນ້ອງເອີຍ ຫາຜູ້ສາວເດີ. ໂອເຄພີ່ນ້ອງ ໄປນຳກັນພີ່ນ້ອງ. ກະເມືອງເຊໂປນກໍຍັງບໍ່ທົ່ວນະ ເວົ້າງ່າຍໆເນາະ ນຳບ່າວຄອນເນາະ. ແມ່ນ ໆ ເປັນເມືອງຕົວເອງກໍຍັງບໍ່ທົ່ວເດ້ທຸກຄົນເນາະ. ບໍ່ເຄີຍໄປ ບໍ່ເຄີຍໄປ. ບັນຍາກາດດີທຸກຄົນເດີມື້ນີ້ນະ. ມາຮອດຈຸດນີ້ກໍເສັ້ນທາງແດງອີກພີ່ນ້ອງເອີຍ. ແມ່ນບໍ່? ແມ່ນໆໆ ທາງນີ້ແຫຼະ. ເລິກຫຼາຍເຕີບຢູ່ທຸກຄົນເອີຍເນາະ ຫ່າງຈາກເມືອງກໍປະມານຢູ່ 7 ຫຼັກ 8 ຫຼັກນີ້ແຫຼະເນາະ ຍັງບໍ່ຮອດໝູ່ບ້ານເທື່ອ. ນີ້ຄືກາເຂົ້າເດີທຸກຄົນ. ພີ່ນ້ອງເນາະ ຕອນນີ້ກໍມາຮອດບ້ານແລ້ວເນາະ ໜ້າຈະແມ່ນບ້ານຫ້ວຍຍືງເລີຍພີ່ນ້ອງ. ຕອນນີ້ບ່າວຫຼ້າກຳລັງເຂົ້າໄປຖາມເນາະ ວ່າເຮືອນຜູ້ສາວຢູ່ແຖວໃດເນາະ. ຕອນນີ້ບ່າວຫຼ້າອອກມາແລ້ວພີ່ນ້ອງ ເຂົ້າໄປຖາມວ່າເຮືອນຜູ້ສາວຢູ່ໃສເນາະ. ໄດ້ແວ່ມາຖາມຄົນໃນໝູ່ບ້ານເນາະ ເພິ່ນບອກວ່າແມ່ນແຫຼະ ເປັນບ້ານນີ້ແຫຼະ ບ້ານຫ້ວຍຍືງເນາະ. ອັນນີ້ຄືໝູ່ບ້ານຫ້ວຍຍືງເດີທຸກຄົນເດີເນາະ ເປັນຄັ້ງແລກຂອງບ່າວລະເອັກທີ່ໄດ້ເຂົ້າ. ແມ່ນບໍ່? ເຮືອນຜູ້ສາວຢູ່ທາງພຸ້ນເນາະ ກາຍໄປແລ້ວ. ຢູ່ພຸ້ນບໍ່? ກັບຄືນ. ຢູ່ພຸ້ນບໍ່? ບ່ອນເຮືອນສາມຫຼັງຫັ້ນບໍ່? ແມ່ນ ດຽວກັບຄືນເດີທຸກຄົນເດີ. ໂອ້ ກາຍແລ້ວເນາະພີ່ນ້ອງ ກາຍແລ້ວເຮືອນຜູ້ສາວ ກັບຄືນແລ້ວບັດນີ້. ກັບຄືນພີ່ນ້ອງ ກາຍແລ້ວ ກາຍແລ້ວ. ຄົນໃນບ້ານເຂົາບອກວ່າກາຍແລ້ວພີ່ນ້ອງ. ເຮືອນເທົ່າໃດວະ? ຢູ່ເທິງພຸ້ນບໍ່? ນີ້ບໍ່? ເຮືອນນ້ອຍໆຫັ້ນບໍ່? ເຂົ້າໄປເບິ່ງ. ນີ້ພີ່ນ້ອງ ໜ້າຈະແມ່ນເຮືອນຫຼັງນີ້ແຫຼະ. ໄປ ເຂົ້າໄປຖາມ. ຮອດແລ້ວພີ່ນ້ອງ ຄົນໂຄດຫຼາຍເລີຍ. ຊື່ແນວໃດສາວ? ນີ້ພີ່ນ້ອງ ມາຮອດເຮືອນຜູ້ສາວແລ້ວເນາະ ແຕ່ວ່າຜິດຫວັງພີ່ນ້ອງ ຜູ້ສາວໄປເຮັດວຽກຢູ່ສະຫວັນແລ້ວພີ່ນ້ອງເອີຍ. ສາວໄປສະຫວັນແລ້ວ ໄປທຳງານ ໄປທຳງານຢູ່ສະຫວັນພີ່ນ້ອງ ໄປມື້ວານນີ້ໂລດພີ່ນ້ອງເອີຍ. ຕອນນີ້ກຳລັງສົນທະນາຂໍເບີກັນເນາະ ຂໍເບີຜູ້ສາວເນາະ. ບ່າວຫຼ້າກຳລັງຂໍເບີຜູ້ສາວພີ່ນ້ອງ. ນ້ອງເພິ່ນຊິມາເນາະ ນ້ອງເພິ່ນຊິມາແຕ່ວຽກແຕ່ງານ ເພາະວ່າມັນບໍ່ມີຫຍັງເດ້ ທຸກຍາກ ເຂົ້ານ້ຳຈຳປາກໍບໍ່ມີ ສອງແມ່ລູກຢູ່ຫັ້ນ ແມ່ກໍເປັນແມ່ຮ້າງ. ໂອ້ ແມ່ກໍເປັນແມ່ຮ້າງ ເປັນແມ່ຮ້າງແມ່. ຢູ່ນຳກັນສອງຄົນເນາະ. ເອີ ຄອບຄົວຂ້ອຍກໍລ້ຽງບຸກ ລູກຂ້ອຍກໍຫຼາຍ ແມ່ກໍເອົາດູຕາມກັບນ້ອງສາວ ຄືວ່າຢູ່ແຖວນີ້ ສາມຄົນ. ໂອ້ ພີ່ນ້ອງ ຜູ້ສາວໄປເຮັດວຽກ ເພາະວ່າບໍ່ມີອີ່ຫຍັງໃນເຮືອນເນາະ ຢູ່ແຕ່ກັບແມ່ ແມ່ກໍເປັນແມ່ຮ້າງແລ້ວພີ່ນ້ອງ ຕາມທີ່ເຂົາບອກມາເນາະ. ເຂົາກໍມີຄອບຄົວແລ້ວ ເຂົາມີເປັນຄອບຄົວກ່ອນແລ້ວເຂົາ ຂອບໃຈເດີ. ນີ້ແມ່ນເຮືອນອ້າຍຂອງລາວພີ່ນ້ອງ ຕາມທີ່ອ້າຍເພິ່ນບອກວ່າໄປເຮັດວຽກແລ້ວ ປະມານເດືອນປາຍພຸ້ນແຫຼະຈັ່ງມາພີ່ນ້ອງ. ໂອເຄ ວັນນີ້ຊິໄດ້ເດີນທາງກັບກ່ອນ ດຽວຊິໂທຫາລາວກ່ອນວ່າລາວມາມື້ໃດເນາະ. ກັບບໍ່ເຮົາ? ແມ່ນໆ. ໂອເຄພີ່ນ້ອງເອີຍ ພາລະກິດຂອງບ່າວຫຼ້າກໍຄືມາຫາຜູ້ສາວໃຫ້ FC ພີ່ນ້ອງ ແຕ່ວ່າຢູ່ບ້ານຫ້ວຍຍືງນີ້ ບ່າວຫຼ້າບໍ່ເຄີຍໄດ້ມາຜູ້ດຽວພີ່ນ້ອງ ກໍເລີຍໄປຊວນບ່າວຄອນມານຳພີ່ນ້ອງເອີຍ. ແຕ່ວ່າພາລະກິດຂອງເພິ່ນກໍບໍ່ສຳເລັດພີ່ນ້ອງ ເພາະວ່າຜູ້ສາວໄປທຳງານແລ້ວ ໄປທຳງານຢູ່ສະຫວັນ ຢູ່ສະຫວັນແລ້ວພີ່ນ້ອງ. ອ້າຍຂອງຜູ້ສາວເພິ່ນບອກປະມານນີ້ແຫຼະພີ່ນ້ອງເອີຍ. ໄປກັບມື້ວານນີ້ໂລດພີ່ນ້ອງ ມາບໍ່ທັນຊ້ຳພີ່ນ້ອງເອີຍ. ຕອນນີ້ເວລາກໍປະມານ 12 ໂມງພີ່ນ້ອງ ແດດໂຄດແຮງເລີຍ. ຕອນນີ້ບ່າວຫຼ້າກຳລັງໂທຫາຜູ້ສາວ ເພາະວ່າໄດ້ຂໍເບີນຳອ້າຍລາວເນາະ. ຊິໂທຖາມວ່າລາວຊິກັບມື້ໃດພີ່ນ້ອງ. ຮາໂຫຼ ແມ່ນເບີສາວວົງບໍ່? ຜູ້ສາວຊື່ວ່າສາວວົງເດ້. ແມ່ນບໍ່? ແມ່ນເບີສາວວົງບໍ່? ເຈົ້າຊື່ວົງແມ່ນບໍ່? ແມ່ນບໍ່? ໄດ້ຍິນຢູ່ບໍ່? ຮາໂຫຼ ໄດ້ຍິນຢູ່ບໍ່? ໂດຍ ໄດ້ຍິນແລ້ວ. ໂອ້ ເຈົ້າຊື່ວົງແມ່ນບໍ່? ໂດຍ ແມ່ນແລ້ວ. ໂອ້ ຂ້ອຍວ່າຊິໄປຖ່າຍຄລິບເຈົ້າຢູ່ບ້ານ ພັດບໍ່ເຫັນເຈົ້າ ເຈົ້າໄປໃສ? ໂອ້ ນ້ອງຢູ່ສະຫວັນ ອ້າຍມາເຮັດວຽກຢູ່ສະຫວັນນີ້. ໂອ້ ໄປຕອນໃດເນາະ? ໂອ້ ໄປມື້ນັ້ນ ມື້ໃດແຫຼະ? ມື້ວານນີ້. ໂອ້ ໄປມື້ວານນີ້ພີ່ນ້ອງເອີຍ. ແມ່ນອີ່ຫຼີ ຂ້ອຍແຫຼະຫາກະມາແຕ່ເຮືອນເຈົ້າເມື່ອກີ້ນີ້ໂລດ. ໂອ້ ແມ່ເຮົາຢູ່ບໍ່? ບໍ່ເຫັນເດ້ ວ່າຊິໄປເຮັດຄລິບນຳນ້ອງຫັ້ນນະ ໄປສຳພາດຫັ້ນນະ. ນ້ອງຢູ່ສະຫວັນອ້າຍ. ໂອ້ ມື້ໃດກັບເນາະ? ໂອ້ ນ້ອງກໍຍັງບໍ່ຮູ້ຄືກັນອ້າຍ. ໂອ້ ໂດຍ ໂດຍເນາະ. ຍັງບໍ່ຮູ້ວ່າຊິກັບມື້ໃດເນາະພີ່ນ້ອງ ເພາະວ່າຫາກະໄປມື້ວານນີ້ພີ່ນ້ອງເອີຍ. ໂອ້ ເນາະ. ໜ້າຈະແມ່ນເດືອນປາຍພຸ້ນແຫຼະ ຈຶ່ງໄດ້ກັບມາ. ມີເຟສ ຫຼິ້ນເຟສຢູ່ບໍ່? ດຽວຊິຂໍເຟສທັກໄປໄດ້ບໍ່? ໂດຍ ຫຼິ້ນຢູ່. ໂອເຄ ດຽວຊິແອັດເຟສໄປ ແຊັດທາງເມັສເຊັນເຈີເອົາເດີເນາະ. ໂດຍ ນ້ອງບອກອ້າຍ ອັນນັ້ນ ນາງວົງ ໄຊຍະພອນເດີ ເຟສນ້ອງນະ. ພາສາລາວບໍ່? ໂດຍ. ນາງວົງ ໄຊຍະຄອນ. ໂດຍ. ອໍ ໂອເຄ ໂອເຄ. ໄຊຍະກອນ ບໍ່ແມ່ນໄຊຍະ ໄຊຍະກອນ ຫຼື ໄຊຍະຄອນເນາະ? ໄຊຍະພອນ. ໄຊຍະກອນ ໄຊຍະພອນ. ໄຊຍະພອນບໍ່? ແມ່ນ ໄຊຍະພອນ. ຢູ່ບ້ານນ້ອງມື້ນີ້ນະ. ເອີ ກຳລັງຊິອອກມາແຕ່ເຮືອນເຈົ້າແລ້ວນີ້. ໂອ້ຍ ອາກາດຮ້ອນຫຼາຍ ພັດບໍ່ເຫັນຊ້ຳ. ແມ່ນ ອາກາດຮ້ອນແຮງ. ຜິດຫວັງຂະໜາດເນາະ ໄປຫາຜູ້ສາວຄົນງາມພັດບໍ່ເຫັນ. ເອີ. ແມ່ນ. ໂອ້ຍ ດຽວຊິ ໂດຍ ແອັດເຟສໄປເນາະ. ໂດຍ ໂດຍ. ໂດຍ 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 ສ່ຳນີ້ລະ. ໂດຍ ໂດຍ ຂອບໃຈຫຼາຍ. ໂດຍ ໂດຍ. ໂອ້ຍ ທຸກຄົນເລີຍເນາະ. ລຽບຮ້ອຍ ມື້ໃດຊິກັບມາຍັງບໍ່ຮູ້ແມ່ນບໍ່? ບໍ່ເຫັນໜ້າ ໄດ້ຟັງສຽງກໍພໍຢູ່. ເປັນໃດ ເປັນໃດ ມື້ໃດລາວຊິກັບ? ບໍ່ຮູ້ເນາະ. ລາວຍັງບໍ່ຈັກເນາະ ເພາະວ່າລາວຫາກະມາ ຫາກະມາ ຫາກະລົງ ໄປເຮັດວຽກນະ ມື້ວານນີ້ແມ່ນບໍ່? ແມ່ນ ນ້ອງເພິ່ນວ່າບໍ່ມີເງິນບໍ່ມີຄຳ ແລ້ວກະຊິລົງໄປເຮັດວຽກ ຊິປະມານນີ້ແຫຼະທຸກຄົນເດີເນາະ. ຢູ່ເຮືອນກະມີແຕ່ແມ່ແມ່ນບໍ່? ຢູ່ເຮືອນກະມີແຕ່ແມ່ເພິ່ນນະ ເພາະວ່າ ຢູ່ນຳກັນສອງແມ່ລູກ ສອງແມ່ລູກ ປະມານນີ້ແຫຼະ ຄອບຄົວເພິ່ນ. ດຽວຊິແອັດເຟສເພິ່ນໄປເນາະ ແລ້ວກະຊິທັກຫານ້ອງເບິ່ງວ່າເປັນຈັ່ງໃດເນາະ ເຮັດວຽກເນາະທຸກຄົນເນາະ. ແນວໃດ ເຮົາກັບບໍ່ບັດນີ້? ທຸກຄົນ ຕອນນີ້ບ່າວເລັກກໍຊິພາທຸກຄົນກັບໄດ້ບັດນີ້ເນາະ ກັບໄປເຊໂປນພຸ້ນແຫຼະເນາະ. ດຽວຊິພາທຸກຄົນໄປຫາເລາະຕະຫຼາດເລັກໆນ້ອຍໆເນາະ ໄປຫາເບິ່ງຜູ້ຊາຍຜູ້ສາວແຖວຕະຫຼາດເນາະ ຊິມີຫຼືບໍ່ເນາະ. ມື້ນີ້ນະ ຊິເອົາຕົງໆເລີຍ ຊິໄປຊື້ກາງເກງໃນເນາະທຸກຄົນເນາະ. ເຢ້ ເອົາອີ່ຫຼີ ເອົາອີ່ຫຼີ ອີ່ຫຼີເນາະທຸກຄົນເນາະ. ໂອ້ ໄປຫາຜູ້ສາວກໍຜິດຫວັງພີ່ນ້ອງເອີຍ. ທຸກຄົນ ດຽວເດີນທາງໄປນຳກັນເນາະ.